ສະບາຍດີ ຂ້ອຍຊື່ອາຈານມາກ ແລະ ຂ້ອຍຊື່ອາຈານເນດ. ມື້ນີ້ເຮົາຈະສອນພາສາເວົ້າ. How you doing? How's it going? ເອົາຄຳວ່າ How are you doing? ເຊິ່ງແປວ່າ ເຈົ້າສະບາຍດີບໍ່? I am fine, thank you. And you? How are you doing? ເປັນພາສາເວົ້າວ່າ How ya doing? How ya doing? I'm doing good, and you? ຂ້ອຍສະບາຍດີ ແລະ ເຈົ້າເດ? I'm doing great. ແລ້ວເອົາຄຳວ່າ How is it going? How is it going? ເຊິ່ງແປວ່າ ເປັນຈັ່ງໃດ? ຖ້າອາຈານມາກຖາມວ່າ How you doing? ເຈົ້າສະບາຍດີບໍ່? ຂ້ອຍຈະຕອບວ່າ I'm doing ແລະ ເຈົ້າຈະໃສ່ຄວາມຮູ້ສຶກຕໍ່ I'm doing great, I'm doing fine, I'm doing okay. ຫຼື ຖ້າອາຈານມາກຖາມວ່າ How's it going? ເປັນຈັ່ງໃດ? ຂ້ອຍຈະຕອບວ່າ It's going ໃສ່ຄວາມຮູ້ສຶກຕໍ່ ຢ່າງເຊັ່ນ It's going good, it's going great. ຖ້າເຈົ້າຮູ້ສຶກເສຍໃຈ ເຈົ້າສາມາດຕອບວ່າ Not so good, not so good. I'm feeling blue. Hanging in there. ຖ້າເຈົ້າຮູ້ສຶກທຳມະດາ ເຈົ້າສາມາດຕອບວ່າ Good. Not bad. Can't complain. ຖ້າເຈົ້າຮູ້ສຶກສຸດຍອດ ເຈົ້າສາມາດຕອບວ່າ Wonderful. Awesome. Great, great, great. Very well. Hey Mark, what's up? The sky. ຟ້າ. No, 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 no. Mark, what's up? The ceiling. ເພດານບໍ? What's up? ຖ້າເຮົາແປຕົງ ມັນແປວ່າ ມີຫຍັງຢູ່ເທິງຟ້າ? ຮະ? ແຕ່ຄວາມໝາຍມັນວ່າ ເຈົ້າສະບາຍດີບໍ່? What's up? Usually you answer with not much. ສ່ວນຫຼາຍເຮົາຈະຕອບວ່າ not much. ແລ້ວຄົນລາວທຸກໆຄົນຮູ້ຈັກຄຳຕອບນີ້. I am fine, thank you. And you? ຄຳຕອບນີ້ມັນຖືກຕ້ອງ, ແຕ່ບາງເທື່ອຄຳວ່າ fine ມີຄວາມໝາຍແຕກຕ່າງກັນ. ມັນມີຄວາມໝາຍວ່າ ຂ້ອຍບໍ່ສະບາຍປານໃດ ແລະ ຂ້ອຍບໍ່ຢາກບອກເຈົ້າກ່ຽວກັບຄວາມຮູ້ສຶກຂອງຂ້ອຍ. ຢ່າງເຊັ່ນ ຖ້າແຟນຂອງຂ້ອຍເວົ້າ ເຈົ້າມີແຟນຫວາ? ບໍ່ມີ. ແຕ່ເຈົ້າບໍ່ມີແຟນຄືກັນ ແມ່ນບໍ່? ແມ່ນ. ເອີ ອັນນັ້ນນະ ນັ້ນນະ. ອະທິບາຍຕໍ່ຊະ. ຂອບໃຈ. ຖ້າແຟນຂອງເຈົ້າຕອບວ່າ I'm fine ສ່ວນຫຼາຍມັນມີຄວາມໝາຍວ່າ ໂອ້ ລາວບໍ່ສະບາຍ ແບບທຸກສິ່ງແຍ່ ລາວຮູ້ສຶກເສຍໃຈ ແບບ ແລະ ລາວບໍ່ຢາກຈະລົມກັບຂ້ອຍເລື່ອງຄວາມຮູ້ສຶກຂອງລາວ. ສະນັ້ນ ລະຫວ່າງຄຳຕອບວ່າ I'm fine ມັນແລ້ວແຕ່ອາລົມຂອງເຈົ້າ. ຢ່າງເຊັ່ນ I'm fine ມັນແປວ່າສຸດຍອດ, ແຕ່ຖ້າເຈົ້າຕອບວ່າ I'm fine ໂອ້ ລະວັງ. ຂອບໃຈ. ຂອບໃຈ. ຢ່າລືມກົດຖືກໃຈໃນ Facebook, ສະໝັກສະມາຊິກທາງ YouTube ແລະ ຖ້າເຈົ້າມີຄຳຖາມ ໂທມາຫາເຮົາໄດ້ຕະຫຼອດ. ສະບາຍດີ. This lady boy is good. ກະເທີຍຄົນນີ້ດີ. This lady boy is better. ກະເທີຍຄົນນີ້ດີກວ່າ. ແລະ ສຸດທ້າຍ finally, this lady boy is the best. ກະເທີຍຄົນນີ້ດີທີ່ສຸດ.